ສອງ ວ້າວ ໂອ້ໂຫ ສຸດຍອດ ເຫັນບໍ່ພີ່ນ້ອງ? ຕອນນີ້ເຮົາກະ ຫຼັງຈາກທີ່ກູ້ເຂົ້າແລ້ວແລ້ວເນາະ ເຮົາກະພໍດີວ່າເຫັນປາຄ່ອນບວກ ປາເຂັງນ້ອຍ ປາຄໍ່ນ້ອຍ ຄ່ອນບວກຢູ່ຫັ້ນໜ້ອຍໜຶ່ງເນາະ. ແມ່ນແລ້ວ ແມ່ນລະ. ມີຢູ່ບໍ່? ນະ ປາເຂັງຫວາ? ປາເຂັງກໍ ແມ່ນ ແມ່ນຫວານັ້ນ. ໂອ້ ປາກະເດີດ ເຂັງໝົດແລ້ວ. ເອົາເຄິ່ງອັນນັ້ນນະ ໂຊນເອົານະ. ໂອ້ຍ. ທົ່ງນາບ້ານເຮົາກະອຸດົມສົມບູນຢູ່ເດ້. ຍາມກ່ຽວເຂົ້າກ່ຽວນ້ຳກະຫາເລາະເກັບປາຄ່ອນ. ອູ້ ພຸ້ນບວກມັນຢູ່ໃນພຸ້ນ. ຂາວໆນີ້ຂີ້ນົກເດີພີ່ນ້ອງ. ມື້ວານນີ້ເຮົາກໍມາໃສ່ເບັດນີ້ໄດ້ສອງໂຕມື້ວານ. ປານີ້ມັນແຫ້ງທົນ. ແຫ້ງຕາຍ. ຫຼາຍບໍ່? ໂອ້ໂຫ ເບິ່ງປາດຸກເດີ ປາດຸກ. ປາດິດໃສ່ໜ້າ ປາດິດຕົມໃສ່ໜ້າ. ນ້ຳມີປາບູເດີ. ຊີ້ແຫຼະພີ່ນ້ອງ ຢູ່ບ້ານໄຮ່ບ້ານນາ ແນວຢູ່ແນວກິນກະຍັງພໍມີຢູ່ ອຸດົມສົມບູນຢູ່ ຄືຢູ່ເມືອງກຸງ. ໄຮ່ນາກໍມີຄວາມສຸກເຮົານະ ຫາກິນແບບບ້ານໆ ຫາກິນປູກິນປາ ກິນຜັກກິນຫຍັງໄປຊັ້ນ. ບໍ່ໄດ້ຫຼາຍ ຄັກຫວາ ຄັກຫວາ ໄດ້ຈັບແລ້ວບໍ່ຢາກປະ. ເອົ້າ. ເຫັນບໍ່ ເຫັນບໍ່? ສຸດຍອດເລີຍ. ຄໍ່ ປາເຂັງສ່ວນຫຼາຍ. ເອົາໜັກເຈົ້າກໍມາເອົາຢູ່ແຈນ ເຫັນບໍ່ ຫຼາຍໆ. ພຸ້ນນະ ເອົານີ້ ເອົານີ້ນະ ໂຊນເອົາເລີຍນະ ເອົາຕໍນີ້ນະ ໂຊນເອົາເລີຍນະ. ດຽວວາງລັດໄວ້ຫັ້ນລະ ເອົາອັນມືກວາດໄປໃສ່ໂລດນີ້. ໂດຍ ໂດຍ ແບບນັ້ນແຫຼະ ຫຍັບເຂົ້າໄປໃກ້ໆອີກ. ເບິ່ງ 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 ອ້າວ ຄັກຫຼາຍ. ເອົາແຕ່ໂຕມັນໃສ່. ພຸ້ນນະ ໄປແລ້ວ. ຄໍ ຈັ່ງຊີ້ລະພີ່ນ້ອງ ຢູ່ບ້ານນອກຄອກນາເນາະ ແລ້ວໄຮ່ແລ້ວນາ ແລ້ວກະຫາເກັບປາຂ້ອນ. ນີ້ແຫຼະຜູ້ມືໂປເຮົາ ຜູ້ທີ່ຈັບປາ. ປາເປັນໝໍ້ເພິ່ນຈັບຜູ້ດຽວ ເບົາກຸດກະມີແຕ່ຖືກ້ອງລູກດຽວ. ໂອ້ ຕາຍ ໂອ້ຍ ຕົກຄັນນາພີ່ນ້ອງ ເກືອບສະມົວຕາຍ. ບໍ່ແມ່ນຍາຍຈືນເດ້ ຕະຫຼົກຕົກຮ້ານເນາະ ອັນນີ້ບ່າວກູດຕົກຄັນນາ. ດຽວບ່າວກູດຊິພາໄປອັນນ່າ ຍໍກະດຸງໃຫຍ່ເນາະ ນັ້ນ ກະດຸງໃຫຍ່ປະມານນັ້ນເນາະ. ດຽວບ່າວກູດພາໄປ. ນີ້ກໍມາຮອດສາລານ້ອຍ ສາລານ້ອຍຄອຍຮັກ ເຂດຫ້ວຍນ້ຳໃຫຍ່ເນາະ ນ້ຳຫີນ. ອັນນີ້ກໍເປັນກອງເຂົ້າຂອງອັນນ່າ ເອື້ອຍບ່າວກູດເອງເນາະ ທີ່ວ່າພວກເຮົາໄດ້ມາຊ່ວຍເພິ່ນໃນໄລຍະເວລາ 2-3 ມື້ຜ່ານມາເນາະ. ດຽວເຮົາຊິໄປລ້າງປານຳກັນເນາະ ເຮົາຊິໄປເບິ່ງນຳກັນວ່າມັນຊິໄດ້ໜ້ອຍ ຫຼືວ່າໄດ້ຫຼາຍປານໃດເນາະ. ດຽວເຮົາໄປລ້າງນຳກັນເນາະ ກໍປະມານນີ້ເນາະ ປະມານນີ້. ດຽວບ່າວກູດຊິເອົາໃສ່ຊາມເນາະ. ເຮັດຈັ່ງໃດນາງ? ເອົາຖອກໃສ່ຫັ້ນເລີຍຫວາ? ເອົາເລີຍ ໜຶ່ງ ສອງ ວ້າວ ໂອ້ໂຫ ສຸດຍອດ! ເຫັນບໍ່ພີ່ນ້ອງ? ນີ້ ປາ ຈະເປັນປາເຂັງເນາະ ປາເຂັງ ຫຼືວ່າເຂົາຮ້ອງປາໝໍ້ບໍ? ດຽວໃສ່ຊາມ. ອ້າວ ອົາປາເຮົາ. ສຸດຍອດເລີຍ ຮອດແພກະດຸງບ່າວປູນແລ້ວເນາະ. ນີ້ ອ້າວ ມີຜັກຕົບຢູ່ຫັ້ນ ລະຊິຍໍໄດ້ບໍ່ລະບາດນີ້? ໂອ້ ເຫັນບໍ່ພີ່ນ້ອງ ເຫັນບໍ່ ເຫັນບໍ່ ເຫັນປາບໍ່? ອັນ ດຶງເຊືອກນ້ອຍໆມາບາດນີ້ນະ ດຶງເຊືອກ ທຸ່ງໆປາລົງຕົງ. ໂອ້ ກະພໍໄດ້ຢູ່ໄດ້ກິນຢູ່ເນາະ. ອັນນີ້ເອົາລົງຊະ ເອົາລົງຊະ. ພໍແລ້ວ ພໍແລ້ວ. ໂອເຄ ຫອຍຈູບກໍຫຼາຍໆ ພີ່ນ້ອງນະ ຫອຍຈູບນະ. ອັນນີ້ເຂົາຮ້ອງວ່າ ອັນນ່າ ສາຍນ້ຳ ນ້ຳພີນເນາະ ອັນນີ້ເນາະ. ເອົາ ຊິລົງໄປເຮັດຫຍັງ? ໂອ້ຍ ຕົກລົງຫັ້ນເດ້ ນ້ຳເລິກເດ້. ບໍ່ໄປນາງເອີຍ. ສ່ວນຫຼາຍກະຍໍຕອນສວຍກະບໍ່ຄ່ອຍຈະຖືກດອກ ມັນກະຈະຖືກຢູ່ປະມານຊ່ວງຫົວຄ່ຳ ແລ້ວກະຊ່ວງເດິກໆແດ່ ປະມານ 9 ໂມງ 10 ໂມງມື້ຄືນ ຫຼືວ່າຄ່ອນແຈ້ງ ຖືກເນາະ ຖືກດີເນາະ. ຊ່ວງໄລຍະເວລານີ້ກະບໍ່ປານໃດ. ເອົາເປັນວ່າພໍສ່ຳນີ້ກ່ອນເນາະ ດຽວມື້ໜ້າບ່າວປູນຊິພາມາຍໍອີກ ແລ້ວກະຊິພາໄປເຮັດອັນນ່າ ເມນູເດັດ ກ້ອຍປາ. ໄປ ກັບບ້ານ. ໂອ້ຍ ຢ່າສູ່ຫຼິ້ນຫຼາຍນາງເອີຍ. ສຳລັບທ່ານໃດເນາະ ທີ່ວ່າໄດ້ເບິ່ງຄລິບນີ້ແລ້ວ ກໍຢ່າລືມກົດໄລ ກົດຕິດຕາມບ່າວກູດແດ່ເນາະ. ດຽວຄລິບໜ້າບ່າວກູດຊິມີເລື່ອງດີໆມານຳສະເໜີເນາະ. ສຳລັບຄລິບນີ້ກໍຂໍພໍຈົບພໍພຽງເທົ່ານີ້ເນາະ. ພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ ບາຍບາຍ.